ລີຍໄປເອົາຂອງຕ່າງປະເທດມາ ກໍເລີ່ມມາປູກ. ອັນນີ້ຄືພັນໜຶ່ງທີ່ຢາກແນະນຳວ່າປູກໄດ້ດີນະ ກໍເລີຍຢາກໃຫ້ແຈກແບ່ງກັນ ຢາກໄດ້ຜູ້ລະຈັກເມັດກໍເອົາ ແຕ່ວ່າໃຫ້ມັນແບ່ງໆກັນ. ເຮົາຊຸມື້ນີ້ ມັນກໍເລີຍເຮັດໃຫ້ພວກເຮົານີ້ຮູ້ສຶກໂດດດ່ຽວ ຮູ້ສຶກເຫງົາ ໄວ້ໃຈໃຜບໍ່ໄດ້ ບໍ່ກ້າໄວ້ໃຈໃຜ ລະແວງເບິດສູ່ຄົນ. ແຕ່ມື້ໃດກໍຕາມທີ່ເຮົາໄດ້ມາໃຊ້ແຮງນຳກັນເນຍ ມັນຊິເກີດຄວາມຜູກພັນແບບເລິກເຊິ່ງ ທັກສະຄຸນຫຍັງນຳກັນເນຍ ແຕ່ລະຄົນກໍຊິຖອດຫົວໂຂນອອກເມື່ອໄດ້ໃຊ້ແຮງ. ເຖິງເປັນເຈົ້າໃຫຍ່ນາຍໂຕ ເປັນຜູ້ພິພາກສາ ເປັນໝໍມານີ້ ມາເຮັດນຳກັນເນຍ ບໍ່ມີໃຜຮູ້ສຶກວ່າເຈົ້າຂອງເປັນໝໍ ເປັນຜູ້ພິພາກສາເລີຍ ກໍຂຸດນຳກັນ ມ່ວນນຳກັນ. ໃຜວ່າງກໍໃຫ້ໄປຊ່ອຍກັນ. ການໄປຊ່ອຍກັນ ການໄປລົງແຂກນີ້ ມັນເປັນອາວຸດທີ່ສຳຄັນທີ່ສຸດຂອງຄົນທີ່ບໍ່ມີຫຍັງ. ເຮົາສາມາດສ້າງສິ່ງໃຫຍ່ໆໄດ້ໂດຍບໍ່ມີເງິນບໍ່ມີທອງ ສ້າງຂຸດສະໄດ້ ສ້າງ ແລ້ວໄດ້ສິ່ງແວດລ້ອມທີ່ດີແລ້ວ ໄດ້ສຸຂະພາບທີ່ແຂງແຮງແລ້ວ ໄດ້ຄວາມອົບອຸ່ນ ໄດ້ຄວາມເປັນຄວາມສາມັກຄີຂອງຄອບຄົວແລ້ວ ເຮົາຍັງໄດ້ແກ້ໄຂບັນຫາເລື່ອງຂີ້ເຫຍື້ອໃນຄອບຄົວເຮົາ ແກ້ໄຂເລື່ອງບັນຫາຂີ້ເຫຍື້ອໃນສັງຄົມໄດ້ອີກ. ເພາະວ່າຫຍັງ? ເພາະວ່າຢູ່ໃນສວນເຮົາ ເຮົາບໍ່ໄດ້ອອກຕະຫຼາດເນາະ ແລ້ວເຮົາບໍ່ໄດ້ໄປຊື້ອາຫານ.